ໂຄງການທາງດ່ວນວຽງຈັນຫາຮ່າໂນ້ຍໃນຊ່ວງທີ 2 ພວມຄືບໜ້າຢ່າງຕໍ່ເນື່ອງ, ຄາດອີກ 4 ປີສຳເລັດ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ ຈັດຂຶ້ນໃນວັນທີ 3 ທັນວາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ, ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມ. ໃນກອງປະຊຸມດັ່ງກ່າວ, ທ່ານ ປອ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3H ພັດທະນາ ຕາງໜ້າໃຫ້ກັບສາມບໍລິສັດຜູ້ຮັບເໝົາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີ 2 ກໍຄືກຸ່ມບໍລິສັດນ້ຳທ່າກໍ່ສ້າງຂົວທາງຈຳກັດ, ບໍລິສັດ CK ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ ໄດ້ລາຍງານຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນຮ່າໂນ້ຍໃນຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວ 203.8 ກິໂລແມັດ ຕໍ່ທ່ານນາຍົກລັດຖະມົນຕີສອງປະເທດ ລາວ ແລະ ຫວຽດນາມ ໃຫ້ຊາບວ່າ ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍໃນຊ່ວງທີ 2 ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ, ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງເລີ່ມແຕ່ຕົ້ນທາງຈົນຮອດປາຍທາງ ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນ ເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມ, ປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບການອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ CA ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງເລີ່ມແຕ່ຕົ້ນທາງກິໂລແມັດ 00 ຫາກິໂລແມັດ 160 ແລ້ວ, ຍັງແຕ່ເຂດປາຍທາງຊາຍແດນລາວ-ຫວຽດນາມ ແມ່ນຍັງລໍຖ້າຝົນເຊົາກໍຈະໄດ້ເອົາກົນຈັກເຂົ້າໄປ, ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນຍັງເປັນລະດູຝົນຢູ່. ຂ້າພະເຈົ້າ ປອ ພອນປະເສີດ ອິນທະສອນ ຕາງໜ້າໃຫ້ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ ເພື່ອມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວ-ຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຮ່າໂນ້ຍເນາະ ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ ກະໝາຍຄວາມວ່າຮອດກິໂລແມັດທີ 160 ສ່ວນທາງປາຍທາງເນາະ ກະຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນ ກະຖືວ່າຍັງບໍ່ທັນລົງເທື່ອ ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກະຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກະໄດ້ສຳເລັດແລ້ວເນາະ ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ກະຄິດວ່າເປົ້າໝາຍຂອງພວກເຮົາກະ 2029 ໃຫ້ສຳເລັດຢ່າງແນ່ນອນເນາະ 100% ເຈົ້າ. ໂອກາດດັ່ງກ່າວ, ທ່ານ ປອ ພອນປະເສີດ ອິນທະສອນ ຍັງໄດ້ຕາງໜ້າໃຫ້ກັບສາມບໍລິສັດ ຢັ້ງຢືນຢ່າງໜັກແໜ້ນ ແລະ ປະຕິຍານຕົນຕໍ່ໜ້າທ່ານນາຍົກທັງສອງປະເທດ ວ່າພວກເຮົາມີຄວາມພ້ອມທັງດ້ານທຶນຮອນ, ປະສົບການ ເພື່ອທີ່ຈະພັດທະນາໂຄງການ ແລະ ກໍ່ສ້າງໂຄງການດັ່ງກ່າວໃຫ້ແລ້ວ ພາຍໃນກຳນົດ 4 ປີ ຮອດປີ 2029 ໃຫ້ສຳເລັດ 100% ຕາມເງື່ອນໄຂກໍຄື ວຽກດິນ, ວຽກໂຄງສ້າງ ແມ່ນພວກເຮົາຈະໄດ້ເອົາກົນຈັກເຂົ້າກໍ່ສ້າງໃນທຸກໆຊ່ວງ 15 ກິໂລແມັດ ຫາ 20 ກິໂລແມັດ ນັບແຕ່ຕົ້ນທາງຫາປາຍທາງ. ເພາະຜ່ານມາທາງກຸ່ມບໍລິສັດພວກເຮົາໄດ້ເຮັດການທະລຸ ແລະ ສາມາດເອົາກົນຈັກເຂົ້າເຖິງທຸກໆຈຸດແລ້ວ. ວຽກຂົວ ແມ່ນພວກເຮົາຈະໄດ້ລົງມືກໍ່ສ້າງໃນທຸກໆຂົວໄປພ້ອມໆກັນ. ວຽກປູເບຕົງໜ້າທາງ ແມ່ນພວກເຮົາຈະປູເລີ່ມແຕ່ເຂດທົ່ງພຽງ ບ່ອນທີ່ມີບໍລິມາດວຽກດິນບໍ່ຫຼາຍ ທີ່ສາມາດແລ້ວໄວກວ່າເຂດພູຜາ ທີ່ມີວຽກດິນຕັດດິນຖົມຫຼາຍ. ປັດຈຸບັນທາງກຸ່ມບໍລິສັດພວກເຮົາກໍໄດ້ສັ່ງຊື້ເຄື່ອງຈັກຂະໜາດໃຫຍ່ຈຳນວນຫຼາຍ ແລະ ຂໍນຳເຂົ້າແຮງງານຕ່າງປະເທດ ເປັນຕົ້ນແມ່ນແຮງງານຈາກປະເທດມຽນມາ ເພື່ອຈະມາເລັ່ງເຮັດວຽກທັງກາງເວັນ ແລະ ກາງຄືນ.